ພະທຳເຊຟານີຍາ ຄຳນຳ. ຜູ້ທຳນວຍເຊຟານີຍາໄດ້ສັ່ງສອນຖ້ອຍຄຳຂອງພະເຈົ້າໃນບັ້ນປາຍສະຕະວັດທີ 7 ກ່ອນຄຣິສຕະຈັກກະລາດ, ອາດແມ່ນໃນຮອບ 10 ປີກ່ອນກະສັດໂຢຊີຍາປະຕິຮູບສາສະໜາກໍໄດ້, ຄືໃນປີ 621 ກ່ອນຄຣິສຕະຈັກກະລາດ. ພະທຳເຫຼັ້ມນີ້ບັນຈຸເລື່ອງການທຳນວຍອັນຄຸ້ນເຄີຍ, ຄືພະເຈົ້າໄດ້ນາບຂູ່ວ່າວັນແຫ່ງເຄາະກຳ ແລະ ໄພພິບັດຈະມາເຖິງ, ເມື່ອຊາດຢູດາຈະໄດ້ຖືກລົງໂທດເພາະການຂະຫວາຍບັນດາພະອື່ນ. ອົງພະຜູ້ເປັນເຈົ້າຍັງຈະລົງໂທດຊົນຊາດອື່ນດ້ວຍ. ເຖິງແມ່ນວ່ານະຄອນເຢຣູຊາເລັມຕ້ອງຮັບເຄາະກຳກໍຕາມ, ແຕ່ເມື່ອກຳນົດມາເຖິງແລ້ວ, ເມືອງນີ້ຈະຖືກກໍ່ສ້າງຂຶ້ນໃໝ່ ໂດຍມີປະຊາຊົນຜູ້ຖ່ອມໃຈ ແລະ ທ່ຽງທຳອາໄສຢູ່ທີ່ນັ້ນ. ບົດທີ 1 ຂໍ້ທີ 1. ຕໍ່ໄປນີ້ແມ່ນຖ້ອຍຄຳຂອງພະເຈົ້າຢາເວ ທີ່ໄດ້ມອບໃຫ້ແກ່ເຊຟານີຍາໃນສະໄໝຂອງໂຢຊີຍາ ລູກຊາຍຂອງອາໂມນ ໄດ້ຂຶ້ນເປັນກະສັດແຫ່ງຢູດາ. ເຊຟານີຍາໄດ້ສືບເຊື້ອສາຍມາຈາກກະສັດເຮເຊກິຍາ ທາງອາມາຣິຍາ, ເກດາລີຍາ ແລະ ກູຊີ. ວັນທີ່ພະເຈົ້າຢາເວຕັດສິນ. ຂໍ້ທີ 2. ພະເຈົ້າຢາເວໄດ້ກ່າວວ່າ, ເຮົາກຳລັງຈະທຳລາຍທຸກໆສິ່ງທີ່ເທິງແຜ່ນດິນໂລກ. ຂໍ້ 3. ຄືມະນຸດທຸກຄົນ ແລະ ສັດທຸກໂຕ, ຝູງນົກ ແລະ ຝູງປາ. ເຮົາຈະນຳຄວາມຈິບຫາຍມາສູ່ຄົນຊົ່ວຮ້າຍ. ເຮົາຈະທຳລາຍມະນຸດສະໂລກທັງໝົດ ແລະ ຈະບໍ່ມີຜູ້ໃດລອດຊີວິດເຫຼືອຢູ່ເລີຍ. ພະເຈົ້າຢາເວໄດ້ກ່າວດັ່ງນີ້ແຫຼະ. ຂໍ້ 4. ເຮົາຈະລົງໂທດປະຊາຊົນທັງໝົດຂອງນະຄອນເຢຣູຊາເລັມ ແລະ ຂອງຢູດາ. ໃນທີ່ນັ້ນ ເຮົາຈະທຳລາຍຮ່ອງຮອຍເສດເຫຼືອແຫ່ງການຂະຫວາຍພະບາອານ ແລະ ຈະບໍ່ມີຜູ້ໃດລະນຶກເຖິງມັນ, ແມ່ນແຕ່ພວກປະໂລຫິດທີ່ຮັບໃຊ້ພະບາອານກໍຕາມ. ຂໍ້ທີ 5. ເຮົາຈະທຳລາຍທຸກຄົນທີ່ຂຶ້ນໄປເທິງຫຼັງຄາເຮືອນເພື່ອຂະຫວາຍດວງອາທິດ, ດວງເດືອນ ແລະ ດວງດາວຕ່າງໆ. ເຮົາຍັງຈະທຳລາຍພວກທີ່ນະມັດສະການ ແລະ ສາບານທີ່ຈະສັດຊື່ຕໍ່ພະເຈົ້າຢາເວ, ແຕ່ແລ້ວພັດສາບານໃນນາມຂອງພະມິນກົມ. ຂໍ້ 6. ເຮົາຈະທຳລາຍພວກທີ່ໄດ້ຫັນໜີໄປຈາກເຮົາ ແລະ ບໍ່ຕິດຕາມພະເຈົ້າຢາເວອີກຕໍ່ໄປ, ຄືພວກທີ່ບໍ່ມາຫາພະເຈົ້າຢາເວ ຫຼື ບໍ່ມາຂໍໃຫ້ເຮົານຳພາພວກເຂົາ. ຂໍ້ 7. ຈົ່ງມິດງຽບຢູ່ສ່ອງໜ້າອົງພະຜູ້ເປັນເຈົ້າ, ພະເຈົ້າ, ເພາະວັນຂອງພະເຈົ້າຢາເວຫຍັບເຂົ້າມາໃກ້ແລ້ວ. ດັ່ງນັ້ນ, ພະເຈົ້າຢາເວກຳລັງຕຽມທີ່ຈະຖວາຍບູຊາຂອງພະອົງ ແລະ ໄດ້ຊົງກະທຳຜູ້ໄດ້ຮັບເຊີນຂອງພະອົງໃຫ້ບໍລິສຸດ. ຂໍ້ 8. ແລະ ໃນວັນຖວາຍບູຊາຂອງພະເຈົ້າຢາເວນັ້ນ, ເຮົາຈະລົງໂທດບັນດາຂ້າລາຊະການ, ບັນດາລູກຊາຍຂອງກະສັດ ແລະ ທຸກຄົນທີ່ປະຕິບັດຕາມຂະໜົບທຳນຽມຕ່າງໆຂອງຊາວຕ່າງດ້າວ. ຂໍ້ 9. ໃນວັນນັ້ນ, ເຮົາຈະລົງໂທດທຸກຄົນທີ່ຂາບໄຫວ້, ຄ້າຍຄືກັບພວກທີ່ບໍ່ນັບຖືພະເຈົ້າ, ພວກທີ່ຂີ້ລັກ ແລະ ພວກທີ່ຂ້າເຈົ້າເອົາຂອງ ເພື່ອນຳໄປສ້າງຮັ່ງຄູນມີໃຫ້ແກ່ເຮືອນເຈົ້ານາຍຂອງຕົນ. ຂໍ້ທີ 10. ພະເຈົ້າຢາເວກ່າວວ່າ, ໃນວັນນັ້ນ, ພວກເຈົ້າຈະໄດ້ຍິນສຽງຮ້ອງໄຫ້ທີ່ປະຕູປາໃນນະຄອນເຢຣູຊາເລັມ. ພວກເຈົ້າຈະໄດ້ຍິນສຽງຮ້ອງໄຫ້ໃນເຂດສ້າງໃໝ່ຂອງຕົວເມືອງ ແລະ ສຽງແຕກຕຸ້ມຕ້າມຢູ່ຕາມເນີນພູທັງຫຼາຍ. 11. ເມື່ອໄດ້ຍິນສຽງເຫຼົ່ານີ້ແລ້ວ, ພວກທີ່ຢູ່ທາງເຂດລຸ່ມຂອງຕົວເມືອງ ຈົ່ງຮ້ອງໄຫ້ຮ່ຳໄຫ້, ເພາະວ່າບັນດາພໍ່ຄ້າທຸກຄົນຈະຕາຍໝົດ. ຂໍ້ 12. ໃນເວລານັ້ນ, ເຮົາຈະຖືໂຄມໄຟອັນໜຶ່ງ ເຍືອງຄົ້ນຫານະຄອນເຢຣູຊາເລັມ. ເຮົາຈະລົງໂທດປະຊາຊົນທີ່ສ້າງຄວາມອີ່ມອົກອີ່ມໃຈ ແລະ ເຊື່ອໝັ້ນໃນຕົນເອງ, ຄືຜູ້ທີ່ເວົ້າໃນຈິດໃຈວ່າ, ບໍ່ວ່າຮ້າຍຫຼືດີ, ພະເຈົ້າຢາເວເຮັດຫຍັງບໍ່ໄດ້ດອກ. ຂໍ້ທີ 13. ຊັບສົມບັດຂອງພວກເຂົາຈະຖືກປຸ້ນ ແລະ ເຮືອນຂອງພວກເຂົາຈະຖືກທຳລາຍ. ພວກເຂົາຈະບໍ່ໄດ້ຢູ່ໃນເຮືອນທີ່ພວກເຂົາກໍ່ສ້າງເອງ ຫຼື ດື່ມເຫຼົ້າອະງຸ່ນຈາກສວນທີ່ພວກເຂົາປູກເອງ. ຂໍ້ທີ 14. ວັນອັນຍິ່ງໃຫຍ່ຂອງພະເຈົ້າຢາເວຫຍັບເຂົ້າມາໃກ້ແລ້ວ, ຄືຫຍັບເຂົ້າມາໃກ້ທີ່ສຸດ ແລະ ມາໄວທີ່ສຸດ. ໃນວັນຂອງພະເຈົ້າຢາເວຈະເປັນວັນທີ່ຂົມຂື່ນ, ແມ່ນແຕ່ບັນດາທະຫານທີ່ເກັ່ງກ້າທີ່ສຸດກໍຈະຮ້ອງອອກມາດ້ວຍຄວາມໝົດຫວັງ. ຂໍ້ 15. ມັນຈະເປັນວັນແຫ່ງຄວາມໂກດຮ້າຍໃຫຍ່, ວັນແຫ່ງຄວາມເດືອດຮ້ອນ ແລະ ເປັນທຸກໃຈຫຼາຍ, ມື້ແຫ່ງການຮົກຮ້າງເພພັງ ແລະ ຈິບຫາຍ, ມື້ແຫ່ງການມືດຕຶບ ແລະ ໝົນໝອງ, ມື້ແຫ່ງເມກໝອກດຳ. ຂໍ້ 16. ມື້ທີ່ເຕັມໄປດ້ວຍສຽງແກລະດົມພົນເຮັດເສິກ ແລະ ສຽງຂອງພວກທະຫານໂຫ່ຮ້ອງໃນສະໜາມຮົບ, ເພື່ອບຸກໂຈມຕີເມືອງທັງຫຼາຍທີ່ມີປ້ອມປ້ອງກັນ ແລະ ມີຫໍຄອຍສູງ. ຂໍ້ 17. ອົງພະຜູ້ເປັນເຈົ້າກ່າວວ່າ, ເຮົາຈະນຳໄພພິບັດດັ່ງກ່າວນັ້ນມາສູ່ມະນຸດສະໂລກ, ຊຶ່ງທຸກຄົນຈະງົມເທົາໄປມາດັ່ງຄົນຕາບອດ, ເພາະວ່າພວກເຂົາໄດ້ເຮັດບາບຕໍ່ສູ້ພະເຈົ້າຢາເວ. ເລືອດຂອງພວກເຂົາຈະຖືກຖອກຖິ້ມດັ່ງຖອກນ້ຳ ແລະ ຊາກສົບຂອງຄົນຕາຍຈະແບເນົ່າເໝັນຢູ່ຕາມພື້ນດິນ. ຂໍ້ 18 ໃນມື້ນັ້ນ, ເມື່ອພະເຈົ້າຢາເວລະບາຍຄວາມໂກດຮ້າຍອັນໃຫຍ່ຂອງພະອົງ, ແມ່ນແຕ່ເງິນ ແລະ ຄຳທັງໝົດທີ່ພວກເຂົາມີຢູ່ ກໍຈະຊ່ວຍຫຍັງພວກເຂົາບໍ່ໄດ້. ແຜ່ນດິນໂລກທັງໝົດຈະຖືກທຳລາຍດ້ວຍໄຟແຫ່ງຄວາມໂກດຮ້າຍຂອງພະອົງ. ພະອົງຈະໃຫ້ເຖິງທີ່ສິ້ນສຸດ, ຄືການສິ້ນສຸດຢ່າງກະທັນຫັນແກ່ທຸກໆຄົນທີ່ອາໄສຢູ່ເທິງແຜ່ນດິນໂລກນີ້. ບົດທີ 2 ອົງພະຜູ້ເປັນເຈົ້າເອີ້ນໃຫ້ກັບໃຈໃໝ່. ຂໍ້ທີ 1 ຊົນຊາດທີ່ບໍ່ມີຢາງອາຍເອີຍ, ຈົ່ງຮູ້ສຶກຕື່ນຕົວສະເຖີນ, ກ່ອນພວກເຈົ້າຈະຖືກພັດໃຫ້ປິວໄປ ເໝືອນດັ່ງແກບຖືກລົມພັດ. ຂໍ້ 2 ກ່ອນຄວາມໂກດຮ້າຍເປັນໄຟເຜົາຜານຂອງພະເຈົ້າຢາເວຈະມາເຖິງພວກເຈົ້າ, ຄືກ່ອນວັນທີ່ພະອົງຈະລະບາຍຄວາມໂກດຮ້າຍອັນໃຫຍ່ຂອງພະເຈົ້າຢາເວ. ຂໍ້ 3 ຈົ່ງສະແຫວງຫາພະເຈົ້າຢາເວສະເຖີນ, ພວກເຈົ້າທຸກຄົນທີ່ເປັນປະຊາຊົນຜູ້ຖ່ອມໃຈໃນດິນແດນ, ຄືຜູ້ທີ່ເຊື່ອຟັງຂໍ້ຄຳສັ່ງຂອງພະອົງ. ຈົ່ງຊອກຫາຄວາມຊອບທຳ ແລະ ຈົ່ງຊອກຫາຄວາມຖ່ອມໃຈລົງ. ບາງທີພວກເຈົ້າອາດຈະຫຼົບໜີຈາກການລົງໂທດກໍໄດ້ ໃນວັນທີ່ພະເຈົ້າຢາເວລະບາຍຄວາມໂກດຮ້າຍອັນໃຫຍ່ຂອງພະອົງນັ້ນ. ຊົນຊາດທີ່ຢູ່ອ້ອມອິດສະຣາເອນໄດ້ຮັບໄພພິບັດ. ຂໍ້ທີ 4 ຈະບໍ່ມີຜູ້ໃດເຫຼືອຢູ່ໃນເມືອງກາຊາ. ອາສະເກໂລນຈະກາຍເປັນເມືອງຮົກຮ້າງ. ປະຊາຊົນຂອງເມືອງອາສະໂດດຈະຖືກຂັບໄລ່ໃຫ້ອອກໄປໃນເຄິ່ງມື້ ແລະ ຊາວເອັກໂຣນຈະຖືກຂັບໄລ່ໃຫ້ອອກໄປຈາກເມືອງຂອງພວກເຂົາ. ຂໍ້ທີ 5 ເຄາະກຳເປັນຂອງພວກເຈົ້າສະແລ້ວ, ຊາວເກເຣດເອີຍ, ຄືປະຊາຊົນທີ່ຢູ່ຕາມແຄມຝັ່ງທະເລ. ຖ້ອຍຄຳຂອງພະເຈົ້າຢາເວໄດ້ກ່າວໂທດພວກເຈົ້າ, ໂອ ການາອານ, ດິນແດນແຫ່ງຊາວຟີລິສຕິນເອີຍ. ພະອົງຈະທຳລາຍພວກເຈົ້າ ແລະ ຈະບໍ່ມີຜູ້ໃດໃນພວກເຈົ້າລອດຊີວິດ. ຂໍ້ 6 ດິນແດນຂອງພວກເຈົ້າຕາມຊາຍທະເລຈະກາຍເປັນທົ່ງເປີດແປນ ທີ່ມີທັງຕູບຂອງພວກລ້ຽງແກະ ແລະ ຄອກແກະໃນທີ່ນັ້ນ. ຂໍ້ທີ 7 ຊາວຢູດາຜູ້ທີ່ລອດຊີວິດຈະຄຸ້ມຄອງດິນແດນຂອງພວກເຈົ້າ. ພວກເຂົາຈະລ້ຽງຝູງແກະຢູ່ທີ່ນັ້ນ ແລະ ນອນຢູ່ຕາມເຮືອນໃນເມືອງອາສະເກໂລນ. ພະເຈົ້າຢາເວ, ພະເຈົ້າຂອງພວກເຂົາຈະສະຖິດຢູ່ນຳພວກເຂົາ ແລະ ຈະເຮັດໃຫ້ພວກເຂົາຈະເລີນຮຸ່ງເຮືອງຂຶ້ນອີກ. ຂໍ້ທີ 8 ເຮົາໄດ້ຍິນປະຊາຊົນຊາວໂມອາບ ແລະ ອຳໂມນ ດູໝິ່ນປະໝາດ ແລະ ເຍາະເຍີ້ຍປະຊາຊົນຂອງເຮົາ ແລະ ຄຸຍໂມ້ວ່າພວກຕົນໄດ້ຍຶດເອົາດິນແດນຂອງພວກເຂົາແລ້ວ. ຂໍ້ທີ 9 ເພາະສະນັ້ນ, ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່, ພະເຈົ້າຂອງຊາດອິດສະຣາເອນ ມີຊີວິດຢູ່ຢ່າງແນ່ແທ້ສັນໃດ, ເຮົາຂໍສາບານວ່າ ໂມອາບ ແລະ ອຳໂມນຈະຖືກທຳລາຍສັນນັ້ນ, ດັ່ງເມືອງໂຊໂດມ ແລະ ໂກໂມຣາ. ເມືອງເຫຼົ່ານີ້ຈະກາຍເປັນບໍ່ເກືອ ແລະ ຮົກຮ້າງເພພັງຕະຫຼອດໄປ, ຊຶ່ງຈະມີແຕ່ຫຍ້າເກີດຂຶ້ນທົ່ວໄປ. ປະຊາຊົນຂອງເຮົາຜູ້ທີ່ລອດຊີວິດຈະປຸ້ນສະດົມເມືອງຕ່າງໆ ແລະ ຍຶດເອົາດິນແດນຂອງພວກເຂົາ. ຂໍ້ທີ 10 ດ້ວຍວິທີນີ້ແຫຼະ, ປະຊາຊົນໂມອາບ ແລະ ອຳໂມນຈະໄດ້ຮັບໂທດ ຍ້ອນຄວາມອວດດີ ແລະ ຄວາມຈອງຫອງຂອງພວກເຂົາ ແລະ ຍ້ອນການດູໝິ່ນປະໝາດປະຊາຊົນຂອງພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່. ຂໍ້ທີ 11 ພະເຈົ້າຢາເວຈະເຮັດໃຫ້ພວກເຂົາສະທ້ານຢ້ານກົວ. ພະອົງຈະທຳລາຍບັນດາພະໃນແຜ່ນດິນໂລກລົງສູ່ການບໍ່ມີປະໂຫຍດ, ແລະ ຕໍ່ໄປທຸກໆຊົນຊາດກໍຈະນະມັດສະການພະອົງໃນດິນແດນຂອງຕົນເອງ. ຂໍ້ 12 ພະອົງຍັງຈະສັງຫານປະຊາຊົນຊາວເອທິໂອເປຍຄືກັນ. ຂໍ້ທີ 13 ພະອົງຈະໃຊ້ອຳນາດຂອງພະອົງເພື່ອທຳລາຍເມືອງທາງທິດເໜືອ ຄືອັດຊີເຣຍ. ພະອົງຈະເຮັດໃຫ້ນີເນເວເປັນເມືອງຮົກຮ້າງເພພັງ, ຄືເປັນຖິ່ນແຫ້ງແລ້ງກັນດານທີ່ແຫ້ງແລ້ງ. ຂໍ້ 14 ມັນຈະກາຍເປັນບ່ອນຢູ່ຂອງຝູງແກະ, ຝູງສັດລ້ຽງ ແລະ ສັດນານາຊະນິດ. ນົກເຄົ້າຈະຢູ່ໃນທີ່ນັ້ນທ່າມກາງສິ່ງຮົກຮ້າງເພພັງ ແລະ ສົ່ງສຽງຮ້ອງຈາກປ່ອງຢ້ຽມ. ນົກກາທັງຫຼາຍຈະຮ້ອງຢູ່ຕາມຂັ້ນໄດທາງປະຕູເຂົ້າເຮືອນ, ຄືຄາງໄມ້ແປກທີ່ໃຊ້ໃນການກໍ່ສ້າງເຮືອນຈະເພພັງລົງ. ຂໍ້ 15 ເຫດການເຊັ່ນນີ້ຈະເກີດຂຶ້ນກັບເມືອງທີ່ອວດດີອວດເກັ່ງເຖິງກຳລັງຂອງຕົນເອງ ແລະ ທັງຄິດວ່າຕົນປອດໄພແລ້ວ. ຊາວເມືອງຄິດວ່າເມືອງຂອງພວກຕົນນັ້ນຍິ່ງໃຫຍ່ທີ່ສຸດໃນໂລກ. ມັນຈະກາຍເປັນເມືອງທີ່ເປົ່າປ່ຽວ, ຄືຈະເປັນບ່ອນທີ່ສັດປ່າທັງຫຼາຍພັກຜ່ອນ. ທຸກໆຄົນທີ່ຍ່າງກາຍໄປມາກໍຈະຢ້ານກົວຈົນຂົນລຸກ. ບົດທີ 3 ນະຄອນເຢຣູຊາເລັມຮັບເຄາະກຳ ແລະ ຖືກໄຖ່ຄືນ. ຂໍ້ທີ 1 ເຄາະກຳເປັນຂອງນະຄອນເຢຣູຊາເລັມສາແລ້ວ, ຄືເປັນເມືອງທີ່ເສື່ອມເສຍ ແລະ ເປັນກະບົດ, ທີ່ກົດຂີ່ຂົ່ມເຫງປະຊາຊົນຂອງຕົນເອງ. ຂໍ້ 2 ເມືອງນີ້ບໍ່ຍອມຮັບຟັງຖ້ອຍຄຳຂອງພະເຈົ້າ ຫຼື ບໍ່ຍອມຮັບເອົາການແອບສອນຂອງພະອົງ, ເປັນເມືອງທີ່ບໍ່ໄວ້ວາງໃຈໃນພະເຈົ້າຢາເວ ຫຼື ບໍ່ຍອມຂໍໃຫ້ພະອົງຊ່ວຍເຫຼືອ. ບັນດາຂ້າລາຊະການໃນເມືອງນີ້ເປັນດັ່ງຝູງສິງທີ່ຮ້ອງຄຳລາມ, ບັນດາຜູ້ຕັດສິນຄວາມກໍເປັນດັ່ງໝາປ່າທີ່ອຶດຫິວໃນຕອນກາງຄືນ, ໂລພາໂພດຈົນບໍ່ຍອມປະກະດູກໃຫ້ເຖິງຕອນເຊົ້າ. ຂໍ້ 4 ບັນດາຜູ້ທຳນວາຍຂາດຄວາມຮັບຜິດຊອບ ແລະ ສໍ້ໂກງ. ບັນດາປະໂລຫິດຕ່າງກໍເຮັດໃຫ້ສິ່ງສັກສິດເປັນມົນທິນ ແລະ ບິດເບືອນກົດບັນຍັດຂອງພະເຈົ້າເພື່ອຜົນປະໂຫຍດຂອງພວກເຂົາເອງ. ຂໍ້ທີ 5 ແຕ່ພະເຈົ້າຢາເວຍັງສະຖິດຢູ່ໃນເມືອງນີ້. ພະອົງເຮັດຖືກຕ້ອງ ແລະ ບໍ່ເຮັດຜິດຈັກເທື່ອ. ທຸກໆເຊົ້າພະອົງນຳຄວາມຍຸຕິທຳມາສູ່ປະຊາຊົນຂອງພະອົງບໍ່ໄດ້ຂາດ. ແຕ່ເຖິງປານນັ້ນ, ຄົນອະທຳໃນທີ່ນັ້ນກໍຍັງສືບຕໍ່ເຮັດຜິດ ແລະ ບໍ່ລະອາຍໃຈ. ຂໍ້ທີ 6 ອົງພະຜູ້ເປັນເຈົ້າກ່າວວ່າ, ເຮົາໄດ້ລຶບລ້າງຊົນຊາດທັງໝົດໃຫ້ສິ້ນສູນແລ້ວ. ເຮົາໄດ້ທຳລາຍເມືອງທັງຫຼາຍຂອງພວກເຂົາ ແລະ ໄດ້ປະປ່ອຍໃຫ້ກຳແພງເມືອງກັບຫໍຄອຍຕ່າງໆຮົກຮ້າງເພພັງ. ເມືອງຕ່າງໆໄດ້ກາຍເປັນເມືອງຮ້າງ, ຕາມທ້ອງຖະໜົນຫົນທາງຕ່າງໆກໍວ່າງເປົ່າ, ບໍ່ມີແມ້ແຕ່ຄົນດຽວເລີຍເຫຼືອຢູ່. ຂໍ້ 7 ແລ້ວເຮົາກໍຄິດວ່າປະຊາຊົນຂອງເຮົາຈະມີຄວາມຢຳເກງເຮົາ ແລະ ຮັບເອົາການແອບສອນຂອງເຮົາ, ເຊິ່ງພວກເຂົາຈະບໍ່ລືມໄດ້ຈັກເທື່ອ. ແຕ່ບໍ່ພໍເທົ່າໃດ, ພວກເຂົາກໍແຮ່ງປະພຶດຊົ່ວຊ້າຫຼາຍຍິ່ງຂຶ້ນ. ຂໍ້ 8 ພະເຈົ້າຢາເວກ່າວວ່າ, ຄອຍຖ້າເບິ່ງ, ຄອຍຖ້າວັນທີ່ເຮົາລຸກຂຶ້ນກ່າວໂທດຊົນຊາດທັງຫຼາຍ. ເຮົາໄດ້ຕັດສິນໃຈເຕົ້າໂຮມບັນດາຊົນຊາດ ແລະ ອານາຈັກທັງຫຼາຍແລ້ວ, ເພື່ອໃຫ້ພວກເຂົາໄດ້ຊິມລິດແຫ່ງຄວາມໂກດຮ້າຍຂອງເຮົາ. ທົ່ວແຜ່ນດິນໂລກຈະຖືກໄຟແຫ່ງຄວາມກິ້ວໂກດຂອງເຮົາທຳລາຍ. ຂໍ້ທີ 9 ແລ້ວເຮົາກໍຈະປ່ຽນສົບປາກຂອງບັນດາຊົນຊາດຕ່າງໆໃຫ້ເປັນບໍລິສຸດ, ແລະ ພວກເຂົາທຸກຄົນຈະຮ້ອງອອກນາມຊື່ຂອງພະເຈົ້າຢາເວ ແລະ ຮັບໃຊ້ພະອົງດ້ວຍໃຈອັນດຽວກັນ. 11 ແມ່ນແຕ່ຈາກທີ່ຫ່າງໄກສຸດຂອງເອທິໂອເປຍ, ຄືປະຊາຊົນທີ່ເຮົາໄດ້ກະຈັດກະຈາຍໄປນັ້ນ, ພວກເຂົາກໍຈະນຳເຄື່ອງມາຖວາຍແກ່ເຮົາ. 11 ໃນວັນນັ້ນ, ພວກເຈົ້າທີ່ເປັນປະຊາຊົນຂອງເຮົາຈະບໍ່ໄດ້ອັບອາຍຂາຍໜ້າອີກຕໍ່ໄປ, ຍ້ອນໄດ້ກະບົດຕໍ່ສູ້ເຮົາ. ເຮົາຈະກຳຈັດທຸກຄົນທີ່ອວດດີ ແລະ ຈອງຫອງໃຫ້ໝົດສິ້ນໄປ, ແລະ ພວກເຈົ້າຈະບໍ່ກະບົດຕໍ່ສູ້ເຮົາອີກຕໍ່ໄປ ທີ່ເທິງເນີນພູສັກສິດຂອງເຮົາ. ຂໍ້ທີ 12 ເຮົາຈະປ່ອຍປະຊາຊົນໃຫ້ຢູ່ໃນທີ່ນັ້ນ, ຄືຜູ້ຕ່ຳຕ້ອຍ ແລະ ຖ່ອມໃຈລົງ. ພວກເຂົາຈະສະແຫວງຫາທີ່ລີ້ໄພໃນພະນາມແຫ່ງພະເຈົ້າຢາເວ. ຂໍ້ 13 ປະຊາຊົນອິດສະຣາເອນຜູ້ທີ່ລອດຊີວິດຈະບໍ່ເຮັດຜິດຕໍ່ຜູ້ໃດ, ຈະບໍ່ເວົ້າຕົວະ, ທັງຈະບໍ່ຊອກຫາຫຼອກລວງຜູ້ໃດດ້ວຍ. ພວກເຂົາຈະຈະເລີນຮຸ່ງເຮືອງ ແລະ ໝັ້ນຄົງ, ຄືບໍ່ຢ້ານກົວຜູ້ໃດ. ບົດເພງແຫ່ງຄວາມຊົມຊື່ນຍິນດີ ຂໍ້ທີ 14 ໂອ້ ລູກສາວຊີໂອນເອີຍ, ຈົ່ງຊົມຊື່ນຍິນດີ, ຮ້ອງລຳທຳເພງເຖີດ. ໂອ້ ຊາດອິດສະຣາເອນເອີຍ, ຈົ່ງຮ້ອງດັງໆ. ໂອ້ ລູກສາວເຢຣູຊາເລັມເອີຍ, ຈົ່ງຍິນດີດ້ວຍສຸດຫົວໃຈຂອງເຈົ້າເຖີດ. 15 ພະເຈົ້າຢາເວໄດ້ເຊົາລົງໂທດພວກເຈົ້າແລ້ວໃດ໋. ພະອົງກຳຈັດສັດຕູທັງໝົດຂອງພວກເຈົ້າແລ້ວ. ກະສັດແຫ່ງອິດສະຣາເອນ ຄືພະເຈົ້າຢາເວ ສະຖິດຢູ່ທ່າມກາງພວກເຈົ້າ. ບັດນີ້ບໍ່ມີສິ່ງໃດທີ່ພວກເຈົ້າຈະຕ້ອງຢ້ານກົວອີກ. 16 ເມື່ອວັນນັ້ນມາເຖິງ, ພວກເຂົາຈະເວົ້າຕໍ່ນະຄອນເຢຣູຊາເລັມວ່າ, ນະຄອນຊີໂອນ, ຢ່າຢ້ານ, ຢ່າເສຍກຳລັງໃຈເຖາະ. 17 ພະເຈົ້າຢາເວ, ພະເຈົ້າຂອງພວກເຈົ້າຊົງສະຖິດຢູ່ກັບພວກເຈົ້າ. ພວກເຈົ້າໄດ້ມີໄຊດ້ວຍລິດອຳນາດຂອງພະອົງ. ພະອົງຈະເປັນສຸກໃຈຍ້ອນພວກເຈົ້າທັງຫຼາຍ. ໃນຄວາມຮັກນັ້ນຈະຊົງໃຫ້ຊີວິດໃໝ່ແກ່ພວກເຈົ້າ. ພະອົງຈະຂັບຮ້ອງດີໃຈເໜືອພວກເຈົ້າທັງຫຼາຍ. ຂໍ້ທີ 18 ຄືກັບປະຊາຊົນທີ່ເບີກບານໃຈໃນງານກິນລ້ຽງ, ເຮົາຈະເຮັດໃຫ້ເຄາະກຳຂອງພວກເຈົ້າໝົດສິ້ນສູນໄປ ແລະ ເຮັດໃຫ້ຄວາມອັບອາຍຂາຍໜ້າຂອງພວກເຈົ້າສູນຫາຍໄປສິ້ນ. ຂໍ້ທີ 19 ເວລານັ້ນກຳລັງມາ, ເຮົາຈະລົງໂທດພວກເຂົາ, ຄືຜູ້ທີ່ກົດຂີ່ພວກເຈົ້າ. ເຮົາຈະຊ່ວຍກອບກູ້ເອົາຜູ້ຄົນພິການທັງຫຼາຍ ແລະ ນຳເອົາພວກຊະເລີຍໃຫ້ກັບຄືນມາບ້ານ. ເຮົາຈະປ່ຽນຄວາມອັບອາຍມາເປັນກຽດແກ່ພວກເຂົາ ແລະ ທັງໂລກຈະຍ້ອງຍໍສັນລະເສີນພວກເຂົາ. ຂໍ້ທີ 20 ເວລານັ້ນກຳລັງມາ, ເຮົາຈະນຳພວກເຈົ້າທີ່ຖືກແຕກກະຈັດກະຈາຍໄປກັບຄືນມາບ້ານ. ເຮົາຈະເຮັດໃຫ້ພວກເຈົ້າມີຊື່ສຽງໂດ່ງດັງທົ່ວພິພົບ, ເຮັດໃຫ້ພວກເຈົ້າຈະເລີນຮຸ່ງເຮືອງອີກເທື່ອໜຶ່ງໃດ໋. ພະເຈົ້າຢາເວກ່າວດັ່ງນີ້ແຫຼະ.